ລາມາ ໝາຍເລກ 5 ໝາຍເລກ 6 ໂຕເຣສ ໝາຍເລກ 7 ລິຄາໂດ ໝາຍເລກ 8 ອາເມດາ ໝາຍເລກ 9 ເຟເຣຣາ ໝາຍເລກ 10 ຊິນວາ ໝາຍເລກ 13 ຄາໂມ 14 ມາກຕິນ 15 ບາໂບຊາ 16 ເຟີຕັສ. ແລ້ວ ຍັງເກັບບານໄດ້ຢູ່ຟີລິບປິນ. ລູກນີ້ແຕະແຮງແລ້ວອອກຂ້າງ ທາງດ້ານຫຼັງເປັນບານຕັ້ງເຕະຂອງທາງດ້ານຕີມໍ. ຜັດປ່ຽນກັນບູເລີຍສຳລັບຄູ່ນີ້. ເອົາລະ ເປັນໂອກາດຂອງຟີລິບປິນໄດ້ລູກຕັ້ງເຕະ ເປັນລູກເຕະແຈ ລູກທຳອິດເລີຍ. ເຈເມສ ໝາຍເລກ 7 ເອົາລະ ບອກລະ ລູກສູດ ແລະ ລູກສູງ ວາງເລີກມາໜ້າປະຕູ ຂຶ້ນເອົາຫົວຈິກລົງເຂົ້າມື ຫຼຸດມາຊ້ຳ ໂອ້ໂຫ ຈັງຫວະນີ້ ຟີລິບປິນໄດ້ບານຢູ່ ຟີລິບປິນ. ເລເປີດມາທາງດ້ານຊ້າຍ ຍອດໄປໜ້າປະຕູ ຕັ້ງມາ ລູກນີ້ຕັ້ງບໍ່ດີ ຕິດກອງຫຼັງ ຍິງສວນກັບ ຍັງບໍ່ຜ່ານ. ໂອ້ ເລີ່ມບຸກໜັກແລ້ວຟີລິບປິນ. ຫຼຸດໄປເບິດ. ອ້າວ ຕ້ອງພະຍາຍາມເຄຍບານ ຫຼືວ່າກວາດບານອອກມາກ່ອນ ເພາະວ່າຢູ່ໃນເຂດອັນຕະລາຍ 3 ແມັດເທົ່ານັ້ນ. ຟີລິບປິນວາງເລິກມາໜ້າປະຕູ ພວກໜ້າປະຕູປັດບໍ່ໄດ້ລູກນີ້ ເກືອບໄປ. ຕ້ອງຕີໂຕ້ອອກມາກ່ອນ ກອງຫຼັງຂອງທາງດ້ານຕີມໍເລສເຕ ເອົາ ຈະໂຕ້ກັບ ຂຶ້ນມາເປັນແຜງໃນສີແດງ ລູກນີ້ສຽບໄດ້ ໂອ້ ນຳໃຫ້ໄດ້. ໄລຍະນີ້ກໍເປັນໄລຍະຫວັງຜົນ. ເອົາລະ ລູກສູງນີ້ ເບິ່ງວ່າຈະເຈາະໄດ້ບໍ່ລູກສູງ. ເມື່ອກີ້ນີ້ກໍເກືອບເສຍປະຕູໄປແລ້ວ ກໍໄດ້ຈາກການເຕະຈຸດ. ເອົາລະ ເປີດມາ ມັນຕ່ຳເກີນໄປລູກນີ້ ເອົາຫົວງັດແລ້ວກໍ ຕົ້ນນີ້ກອງຫຼັງທາງດ້ານຂວາ ຫຼືວ່າເອີ້ນວ່າແບັກນັ້ນເອງ ເຈສັນ. ລູກນີ້ລົ້ມພິກຂຶ້ນມາໄວ ອອກໄປທາງດ້ານຂວາ ວາງມາ ເອົາຫົວຕີບໍ່ຖືກ ເອົາລະ ຕັ້ງເອິກ ຍິງດ້ວຍຊ້າຍ ໂອ້ໂຫ ຊ້ຳດ້ວຍຫົວ ລູກນີ້ເຂົ້າໄປຈົນໄດ້ ໂອ້ ຟີລິບປິນ 1 ປະຕູຕໍ່ 0. ໂອ້ ລູກນີ້ໜ້າຈະໄດ້ຕັ້ງແຕ່ຈັງຫວະຍິງຮາບໂວເລຢູ່ແລ້ວ ແຕ່ວ່າໄປຕິດກອງຫຼັງ ຊ້ຳດ້ວຍລູກຫົວ ບັກໄກໆກໍຍັງເຂົ້າ. ໂອ້ ທາງດ້ານຟີລິບປິນບຸກໜັກມາໄດ້ໃນນາທີທີ 26 ກ່ອນຍິງຮາບໂວເລຕິດກອງຫຼັງ ມັນຈະເຂົ້າມາລູກໜູນດ້ວຍຫົວ ຫຼຸດເຂົ້າໄປ ໂອ້ ໝົດສິດເລີຍສຳລັບລີອົງ. ເອົາເປັນວ່າຟີລິບປິນນຳຂຶ້ນໄປ 1 ປະຕູຕໍ່ 0. ເບິ່ງເກມການຫຼິ້ນ ຟີລິບປິນໄດ້ຄອງບານຫຼາຍກວ່າຕີມໍເລສເຕ. ໃຫ້ວາງຂຶ້ນມາ ໃຫ້ສັ້ນໆ ຕໍ່ມາທາງດ້ານປີກຊ້າຍ ແລ້ວຫຼຽວເບິ່ງໝູ່ ໝູ່ຈະຂຶ້ນໄປຊ່ວຍບໍ່? ຫາຈັງຫວະເປີດຂຶ້ນໄປ. ໂອ້ໂຫ ລູກນີ້ຕັ້ງມາເລີຍ ຍັງຄົງໄດ້ຢູ່. ໂອ້ຍ ທີ່ເຂົ້າທາງຫຼັງ ກຳມະການມາແລ້ວ ລູກນີ້ຈຸດໂທດ. ໂອ້ ເປັນທາງດ້ານໝາຍເລກ 7 ເຈມ ຖືກຕ່ອຍທາງຫຼັງ. ຮູບຮ່າງສູງໃຫຍ່ ບັງກອງຫຼັງ ຕີມໍເລສເຕເຂົ້າບໍ່ເຖິງ ບໍ່ມີທາງເລືອກ ກໍເຕະຕັດຂາເລີຍ. ເອົາລະ ມີໂອກາດຂຶ້ນນຳ 2-0. ສຳຮອງນີ້ດີໃຈ ອອກນອກໜ້າໄວ້ກ່ອນແລ້ວ ຟີລິບປິນ. ໂອ້ ເສຍຕໍ່ເນື່ອງເລີຍ ນາທີທີ 29 ເສຍຈຸດໂທດແລ້ວ ຫຼັງຈາກທີ່ເສຍມາກ່ອນໜ້ານີ້ ນາທີ 25 ຈະເຂົ້າ 26 ເປັນອຽນ ອາລາເຕດາ ຍິງໄດ້. ເບິ່ງວ່າລູກນີ້ຈະໄດ້ຫຼືບໍ່. ເປັນໝາຍເລກ 10 ຈະຍິງຕຳແໜ່ງກອງກາງ. ຕັດລູກນີ້ ໂອ້ໂຫ ເຊັດຄານເຂົ້າໄປເກືອບເລີຍລູກນີ້. ໂອ້ໂຫ ຖ້າບໍ່ກ້ອງຄານນີ້ອາດຈະເລີຍຂ້າມຄານໄປ. ໂອ້ ຍິງໜັກອີ່ຫຼີ. ເປັນທາງດ້ານຟີລິບ ອັດເຕັມໆ 2-0 ແລ້ວ. ເປັນທາງດ້ານເຈມຈະເປັນຄົນເປີດບານ. ວາງມາ ຈຸດນັດພົບ ເອົາຫົວຕີ ປັດໄດ້ ແຕ່ວ່າເຂົ້າປະຕູ. ໂອ້ ຍ້ອນຄວາມແຮງ ລີອົງ ເຢຍແມນຕິໂນ ປັດບໍ່ພົ້ນ. ໂອ້ ຕ້ອງມາຂອບໃຈຜູ້ເປີດບານເລີຍ. ປິ່ນຂາວພຽບເລີຍ. ຍອດຕັດຫຼັງຂຶ້ນມາ ເອົາລະ ຫຼຸດແລ້ວ ເບິ່ງວ່າຈະວາງບານດີຫຼືບໍ່ລູກນີ້. ລັອກກ່ອນໜຶ່ງຄັ້ງ ເປີດລູກນີ້ບໍ່ພົ້ນ ຕິດອາເລັກຊານເດີ ກໍຍັງຄົງໄດ້ບານທີ່ກາງສະໜາມ. ຍອດເຂົ້າໄປໃໝ່ ພັກເອິກກ່ອນ ຍິງລູກນີ້ເບົາ. ໂອ້ ບານໄປບິດກອງ ເປີດບໍ່ຜ່ານເລີຍ. ລູກນີ້ຍັງຈ່າຍບໍ່ພົ້ນ ອັນຕົ້ນຕັດໄດ້ ວາງແຮງມາເລີຍ ເພື່ອຜູ້ດຽວ ກອງໜ້າຂອງທາງຟີລິບປິນ. ໄລຍະເສຍປະຕູທີສາມນີ້ ຫຼິ້ນຂຶ້ນສູງເລີຍສຳລັບຕີມໍເລສເຕ. ມາທີ່ທາງດ້ານເຈມ ເອົາລະ ຈ່າຍບານຜິດພາດເລີຍ ເຂົ້າທີ່ເຊເຣຕັສ ເຊເຣຕັສບໍ່ກ້າຂຶ້ນ ຄືນຫຼັງ ບານນີ້ຂຶ້ນຍາກນະ. ເອົາລະ ເລີ່ມຫຼຸດຂຶ້ນມາ ເຈາະທະລຸຂຶ້ນມາແລ້ວລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູກ່ອນ ອາໄສລູກສັ້ນເຈາະຕາມພື້ນທີ່ວ່າງສຳລັບ ເນັ້ນຄອງບານແລ້ວ ໂຣເບີດກັບຫຼັງ ຮັກສາປະຕູຟີລິບປິນເຕະແຮງຂຶ້ນມາ ເປັນບານໂຍນຂອງຟີລິບປິນ. ຮອບຄັດເລືອກນີ້ຈະເອົາສອງທີມເທົ່ານັ້ນຜ່ານເຂົ້າໄປສູ່ຮອບແປດທີມ ຊຶ່ງມີທີມທີ່ຢືນລໍຖ້າຢູ່ແລ້ວ. ສຳລັບການແຂ່ງຂັນຊູຊູກິຄັບ ຈະມີເຈົ້າພາບສອງຊາດ ຄືຫວຽດນາມ ແລະ ອິນໂດເນເຊຍ. ສຳລັບການແຂ່ງຂັນຮອບຊິງນັ້ນຈະມີສອງນັດ ແລະ ເອົາຜົນສອງນັດບວກກັນ. ເລີ່ມໃຊ້ລະບົບນີ້ມາຕັ້ງແຕ່ປີ 2004 ຫຼັງຈາກເລີ່ມຕົ້ນ ໂອ້ ລູກນີ້ເອົາເຂົ້າຫົວເຕັມໆ ໂອ້ ຜູ້ຮັກສາປະຕູອອກມາບໍ່ເຫັນບານ ລີອົງ ເຢແມນນີໂຕ ເຂົ້າຫົວໝາຍເລກ 23 ໂອ້ ມື້ນີ້ຫຼິ້ນໄດ້ດີເລີຍ ສາມປະຕູ ບວກອີກໜຶ່ງປະຕູ ກໍແມ່ນ